ສະບາຍດີທຸກຄົນເນາະ ມາພໍ້ກັບຊ່ອງບ່າວລາວ USA ການສອນພາສາອັງກິດຈາກສະຫະລັດອາເມລິກາເນາະ ຈາກ USA. ຂ້າພະເຈົ້າອາໄສຢູ່ລັດນິວຢອກ ຢູ່ໃນສະຫະລັດອາເມລິກາເນາະ. ຫຼາຍຄົນກໍຊິຮູ້ແລ້ວເນາະ ປະຫວັດຂອງຂ້າພະເຈົ້າກໍມາຢູ່ອາເມລິກາໄດ້ 30 ກວ່າປີແລ້ວເນາະ. ມື້ນີ້ກໍຊິມາສອນບົດຮຽນ ມີຄົນຖາມມາວ່າ ຢາກຮຽນພາສາອັງກິດນີ້ນະ ມີວິທີໃດແດ່ຮຽນພາສາອັງກິດ ຄ່ອຍຊິຈື່ ຄ່ອຍຊິໄດ້ໄວໆນະເນາະ ກໍເລີຍຊິມາສອນພີ່ນ້ອງ. ອັນນີ້ແມ່ນຄວາມຄິດຂອງບ່າວລາວ USA ເນາະ ວ່າວິທີຮຽນພາສາອັງກິດນີ້ຊິຮຽນຈັ່ງໃດເນາະ ກໍເລີຍຊິມາບອກພີ່ນ້ອງວິທີທາງທີ່ບ່າວລາວ USA ຄິດວ່າຮຽນຈັ່ງຊີ້ ຄ່ອຍຊິຮຽນພາສາອັງກິດໄດ້ງ່າຍນະເນາະ. ກ່ອນຊິໄປເຂົ້າບົດຮຽນ ກໍຊິມາເລົ່າໜ້ອຍໜຶ່ງເນາະວ່າ ວັນເສົາຊິມານີ້ກໍຊິຮອດແລ້ວ ວັນທີ 17 ມື້ນີ້ເປັນວັນທີ ເດືອນ 8 ວັນທີ 14 2019 ນະ ມື້ນີ້ເດືອນ 8 ວັນທີ 14 2019 ມາແບບງຽບໆ ເພາະວ່າມັນຍັງແຕ່ເຊົ້າຢູ່ນະ ຍັງເຊົ້າຢູ່ ບໍ່ໄດ້ໄປການມື້ນີ້ ພັກການ ເພາະວ່າກະຕຽມຊິເຮັດສະເຫຼີມສະຫຼອງລູກສາວຈົບໂຮງຮຽນອຸດົມສຶກສາ ລູກສາວອາຍຸ 18 ປີເນາະ ຫຼັງຈາກຈົບອຸດົມສຶກສາກໍຊິໄປເຂົ້າໂຮງຮຽນຕໍ່ມະຫາວິທະຍາໄລເນາະ ກໍເລີຍຊິມາເຮັດສະເຫຼີມສະຫຼອງ ປາຕີ້ສະເຫຼີມສະຫຼອງໃຫ້ເພິ່ນ ວັນເສົາຊິມານີ້ນະ ວັນທີ 17 ເດືອນ 8 2019 ເນາະ ກໍຊິຖ່າຍທຳເອົາງານຕົວນັ້ນ ແລ້ວກໍມາລົງໃນເຟສບຸກ ແລ້ວກໍໃນຢູທູບ ໃຫ້ພີ່ນ້ອງໄດ້ເບິ່ງນຳເນາະ. ເຮັດຢູ່ເຮືອນຂ້າພະເຈົ້ານີ້ແຫຼະ ງານກໍເນາະ ກໍໄດ້ເຊີນພີ່ນ້ອງ ແລ້ວກໍໃກ້ຄຽງເນາະ ຢູ່ໃນເມືອງທີ່ຂ້າພະເຈົ້າຢູ່ນີ້ເນາະ ຍາດຕິພີ່ນ້ອງ ແລ້ວກໍໝູ່ຄູ່ຊິມາຮ່ວມໃນງານສະເຫຼີມສະຫຼອງເນາະ. ເອົາເນາະ ການເສຍເວລາເນາະ ກໍຊິ ຄືເວົ້າ ຊິມາສອນ ມາບອກພີ່ນ້ອງກ່ຽວກັບວ່າຊິຮຽນພາສາອັງກິດນີ້ມີວິທີທາງໃດແດ່ ຄ່ອຍຊິຮຽນພາສາອັງກິດໄດ້ງ່າຍຊີ້ນະ ເນາະ ຜູ້ທີ່ກຳລັງຢາກຮຽນເນຍ ຢາກຮູ້ວິທີທາງເຂົ້າໄປ. ອັນນີ້ເປັນຫ້າວິທີທາງເນາະ ເປັນບົດຮຽນທີ 45 ບົດຮຽນທີ 45 ຄືຂ້າພະເຈົ້າມື້ນີ້ບໍ່ໄດ້ມາ ມາງຽບ ບໍ່ໄດ້ມີສຽງເພງມີຫຍັງ ເພາະວ່າມັນຍັງແຕ່ເຊົ້າຢູ່ເນາະ ແລ້ວກະລູກສາວລູກຊາຍກໍຍັງນອນຢູ່ ຄັນໄປເປີດເພງເຂົາເຈົ້າຊິຮ້າຍ ກໍເລີຍບໍ່ເອົາສຽງເພງມາເນາະ. ບໍ່ເປັນຫຍັງເນາະ ເທື່ອໜ້າຄ່ອຍເອົາສຽງເພງມາເນາະ. ບົດຮຽນທີ 45 ບົດຮຽນທີ 45 ຊິມາແນະນຳພີ່ນ້ອງວິທີທາງການຮຽນພາສາອັງກິດເນາະ ວ່າມີຂັ້ນຕອນໃດແດ່ເນາະ ຢາກຮຽນພາສາອັງກິດໃຫ້ມັນຮູ້ເຂົ້າໃຈນະ. ອັນນີ້ແມ່ນຄວາມຄິດຂອງບ່າວລາວ USA ເນາະ ມີຫ້າວິທີທາງ ບ່າວຄິດວ່າເນາະ ຫ້າວິທີທາງ five methods to learn English, five methods to learn English. ແປວ່າຫ້າວິທີທາງ ຫ້າວິທີທາງທີ່ຈະຮຽນພາສາອັງກິດເນາະ. Methods ວິທີທາງ to learn ໝາຍເຖິງຮຽນ ຮຽນ English ພາສາອັງກິດເນາະ. ວິທີທຳອິດເນາະ ກໍແນ່ນອນເນາະ ວິທີທຳອິດ ອັນທີໜຶ່ງ ເຮົາກໍຕ້ອງຮູ້ຈັກພະຍັນຊະນະຕ່າງໆເນາະ ແລະກໍຕົວອັກສອນນະ A B C ເນາະ A B C ຮູ້ຈັກຕົວນ້ອຍຕົວໃຫຍ່ ຮູ້ຈັກຂຽນ ຮູ້ຈັກອ່ານ ແມ່ນບໍ່? ແມ່ນຕ້ອງ ອັນນັ້ນຈຳເປັນທີ່ສຸດແລ້ວເນາະ. ທຳອິດກໍຕ້ອງຮຽນຕົວນີ້ກ່ອນໃຫ້ມັນເຂົ້າໃຈເນາະ ຮຽນ A B C D ຈົນຮອດມັນຄົບ 26 ໂຕເນາະ ໃນອັກສອນພາສາອັງກິດ ຮູ້ຈັກຂຽນຕົວນ້ອຍຕົວໃຫຍ່ນະ. ອັນນີ້ແມ່ນຂັ້ນຕອນທຳອິດນະ ຕ້ອງໄດ້ຮູ້ຕອນນັ້ນ. ເຮົາກໍໄດ້ເຮັດບົດຮຽນໄວ້ແລ້ວເນາະ ແຕ່ບົດຮຽນທຳອິດເຮົາຕອນແຕ່ເຮົາເລີ່ມສອນມາ. ຂັ້ນຕອນທີສອງນີ້ມັນຕ້ອງມາຮຽນກິລິຍາສຳຄັນໆໃນພາສາອັງກິດ ມັນມີສາມກິລິຍາ ຄືກິລິຍາ be ເນາະ to be, to do ກິລິຍາ do ແລ້ວກໍກິລິຍາ have ກິລິຍາ have. ອັນນີ້ມັນ learn verb to be, to do, to have ແປວ່າຮຽນກິລິຍາ be ເນາະ ແລ້ວກໍກິລິຍາ do ກິລິຍາ have ເນາະ. ພີ່ນ້ອງຕ້ອງຮູ້ຕົວນີ້ພື້ນຖານທີ່ສຸດ ເປັນກິລິຍາພື້ນຖານທີ່ສຸດໃນພາສາອັງກິດ. ຮຽນວິທີແຈກມັນ ແຈກກິລິຍາ be ກິລິຍາ do ກິລິຍາ have ຮູ້ຄວາມໝາຍ. Do ແປວ່າ be ແປວ່າເປັນ ເປັນນັ້ນເປັນນີ້ເນາະ do ແປວ່າເຮັດນັ້ນເຮັດນີ້ ເຮັດ have ວ່າມີ ເພາະວ່າພວກນີ້ມັນໃຊ້ເປັນກິລິຍາທຳມະດາ ແລ້ວກໍເປັນກິລິຍາຊ່ວຍພ້ອມ ກິລິຍາຊ່ວຍໃນປະໂຫຍກ ໃນຄຳຖາມຫຍັງ ເຮົາຕ້ອງໃຊ້ ເຮົາໃຊ້ພວກກິລິຍາພວກນີ້ຫຼາຍຢູ່ໃນຄຳຖາມຫຍັງນະ ເຂົາຈຶ່ງເອີ້ນວ່າກິລິຍາຊ່ວຍ ແລ້ວກໍເປັນກິລິຍາ ສຳຄັນຢູ່ໃນພາສາອັງກິດໄວ້ເລີ່ມຕົ້ນ. ສ່ວນຫຼາຍຄົນຕ້ອງຮຽນກິລິຍາພວກນີ້ກ່ອນເນາະ, ຮຽນວິທີແຈກ B ມັນແຈກອອກມາມີຫຍັງ ມີຫຍັງແດ່ເນາະ, ເຮົາກໍຮຽນ ເຮົາກໍສອນມາແລ້ວເນາະ, ພີ່ນ້ອງກັບໄປເບິ່ງໄດ້. ກິລິຍາ B ມັນແຈກອອກມາມີຫຍັງແດ່ເນາະ, ມີ is ມີ am ມີ are ມີ were ມີ was ມີຫຍັງ. Do ເຮົາກໍເຮັດ ເຮົາກໍສອນແລ້ວເນາະ, ແຈກໄປແລ້ວ ກິລິຍາ do. Do ມັນກໍຊິມີ does did done ເນາະ. Have ກິລິຍາ have ເຮົາກໍເຮັດ ເຮົາກໍສອນໄປແລ້ວເນາະ, ກໍຊິມີ has have had ເນາະ. ແລ້ວກໍວິທີໃຊ້ ວິທີໃຊ້ເຮົາກໍສອນໄປແລ້ວ, ພີ່ນ້ອງກໍກັບໄປເບິ່ງເນາະ. ຈຳເປັນທີ່ສຸດຕ້ອງໄດ້ເຂົ້າໃຈພວກນີ້ ຢ່າງໜ້ອຍທີ່ສຸດແມ່ນບໍ່? ທຳອິດ ຮຽນພາສາອັງກິດຕ້ອງຮູ້ກິລິຍາ be ກິລິຍາ do ກິລິຍາ have ຮູ້ຈັກຄວາມໝາຍ ຮູ້ຈັກການໃຊ້ ຮູ້ຈັກວິທີແຈກມັນເນາະ. ຂັ້ນຕອນທີສາມ ແມ່ນມາຮຽນກ່ຽວກັບ nine parts of speech nine parts of speech. ມັນມີເກົ້າພາກສ່ວນໃນພາສາອັງກິດທີ່ມັນຊິ ໃນແຕ່ລະປະໂຫຍກຂອງພາສາອັງກິດ ມັນຊິມີສ່ວນປະກອບຫຼາຍໆອັນເນາະ, ກໍຊິມີເປັນປະໂຫຍກແມ່ນບໍ່? ມັນກໍຊິມີພວກນີ້ ມີເກົ້າຢ່າງ nine parts ແປວ່າເກົ້າຢ່າງ ຫຼືວ່າເກົ້າສ່ວນປະກອບຂອງການປາກເວົ້າພາສາອັງກິດ ເຂົາເອີ້ນວ່າ nine part of speech ແປວ່າການປາກເວົ້າ ການຂຽນ ການອ່ານພາສາອັງກິດ ເຂົາເອີ້ນວ່າ speech ເນາະ, ການຂຽນ ການອ່ານນີ້ເຂົາເອີ້ນວ່າ speech. ມັນມີເກົ້າພາກສ່ວນ. ເຮົາກໍຊິ ຂັ້ນຕອນທີສາມ ເຮົາຕ້ອງມາຮຽນເຂົ້າໃຈພວກນີ້ວ່າ ແຕ່ລະພາກສ່ວນໃນພາສາອັງກິດມັນມີຫຍັງແດ່ເນາະ, ມີເກົ້າຢ່າງເນາະ ເກົ້າຢ່າງ ເກົ້າຢ່າງ. ອັນທີໜຶ່ງແມ່ນ noun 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 ວ່າຄຳນາມ ພາສາລາວວ່າຄຳນາມ ນາມ ຄຳນາມເນາະ. ເຮົາກໍຊິຍົກຕົວຢ່າງງ່າຍໆວ່າ ຄົນນີ້ກໍຄຳນາມຄືກັນ ຄົນ ຄົນ ເຮືອນຊານບ້ານຊ່ອງນີ້ກໍເປັນຄຳນາມຄືກັນ ລົດລາຫຍັງ ເຂົາເອີ້ນວ່າ noun ມັນມີແບບຄວາມໝາຍວ່າ ຄົນ ຍົກຕົວຢ່າງຄົນ ສິ່ງຂອງຕ່າງໆເນາະ ເຂົາເອີ້ນວ່າ noun. ເຮົາກໍຊິມາສອນໃນບົດຮຽນຕໍ່ໆໄປເນາະ. ອັນທີໜຶ່ງແມ່ນ noun ເນາະ ເປັນພາກສ່ວນໜຶ່ງຂອງພາສາອັງກິດ ມັນມີຄຳວ່າ noun ຄຳແທນນາມ ບອກຄວາມລາວວ່າຄຳແທນນາມ. ຕົວທີສອງແມ່ນ verb ເຮົາເວົ້າ verb verb ເປັນກິລິຍາເນາະ ກິລິຍາ. ໃນປະໂຫຍກພາສາອັງກິດມັນຕ້ອງມີກິລິຍາ ຕ້ອງມີໃນປະໂຫຍກເນາະ ກິລິຍາເຂົາວ່າ verb. ຍົກຕົວຢ່າງກໍແມ່ນ verb to be to do to have ອັນນີ້ເປັນຕົວຢ່າງນ້ອຍໆເນາະ. ສ່ວນຫຼາຍມັນກໍມີ verb ເບິດທຸກຢ່າງ ເຮັດ verb ມັນມາໃຊ້ສະແດງວ່າເຮັດນັ້ນເຮັດນີ້ ເປັນນັ້ນເປັນນີ້ຫຍັງນະ ການເຮັດການກະທຳ ເຮົາກໍຕ້ອງມີ verb. ແລ່ນ ຊຶ່ງກໍເປັນ I run I ແມ່ນຄຳແທນນາມ run ແມ່ນ run ແມ່ນແລ່ນເນາະ run walk ຍ່າງ ແປວ່າອັນນັ້ນເປັນກິລິຍາ ຍົກຕົວຢ່າງເນາະ ຍົກຕົວຢ່າງ. So ເຮົາເຂົ້າໃຈວ່າຕົວທີໜຶ່ງມັນຕ້ອງມີ noun ຕົວທີສອງມັນຕ້ອງມີ verb ຫຼືວ່າກິລິຍາ ເປັນພາກສ່ວນຂອງພາສາອັງກິດ ສ່ວນປະກອບຂອງພາສາອັງກິດໃນການເຮັດປະໂຫຍກຕ່າງໆ ການຂຽນຕ່າງໆ. ຕົວທີສາມ ພາກສ່ວນທີສາມ ມັນຊິແມ່ນ adjective adjective ເຮົາກໍສອນໄປແລ້ວເນາະ ຍົກຕົວຢ່າງໄປແລ້ວເນາະ ຕົວຢ່າງ ຄືວ່າ beautiful beautiful girl beautiful ກໍເປັນ adjective adjective ແປວ່າຄຳຂະຫຍາຍນາມ ຫຼືວ່າຄຳຄຸນສັບ ຄຳຄຸນສັບ ຫຼືວ່າຄວາມລາວ ຄຳງ່າຍໆວ່າໄປຂະຫຍາຍນາມ ໄປຂະຫຍາຍຄຳນາມນະ ຄຳນາມເນາະ. ພາກສ່ວນທີສາມ adjective ເນາະ ເຮົາກໍບໍ່ຊິອະທິບາຍຫຼາຍ ເຮົາຊິບົດຮຽນຕໍ່ໄປ ເຮົາຊິມາອະທິບາຍແຕ່ລະອັນ ແຕ່ລະອັນໃຫ້ມັນແຈ້ງກວ່ານີ້ເນາະ. ອັນນີ້ເຮົາຊິບອກຄ່າວໆໃຫ້ຟັງວ່າມີເກົ້າສ່ວນໃນການສ້າງ ໃນໂຄງສ້າງຂອງພາສາອັງກິດ ໃນປະໂຫຍກຕ່າງໆ ມັນມີເກົ້າສ່ວນປະກອບເນາະ. Noun verb adjective ຄຳຄຸນນາມ ຫຼືວ່າຄຳຂະຫຍາຍນາມເນາະ. Adverb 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 ນີ້ແມ່ນກິລິຍາວິເສດ ກິລິຍາວິເສດ. ເຮົາກໍຊິມາສອນເນາະ ຕໍ່ໆໄປວ່າມັນ ກິລິຍາວິເສດແມ່ນຫຍັງເນາະ. ຍົກຕົວຢ່າງງ່າຍໆວ່າ quickly quickly ໄວໆ ກໍເອີ້ນວ່າ ອັນນັ້ນເປັນກິລິຍາ. I walk quickly ຂ້ອຍຍ່າງໄວເນາະ. I walk quickly quickly ແມ່ນ ຍົກຕົວຢ່າງເປັນ adverb ຫຼືວ່າກິລິຍາວິເສດ. ອັນນັ້ນເປັນຕົວທີສີ່ເນາະ. ຕົວທີຫ້າ pronoun pronoun ຄຳແທນນາມ ຄຳແທນນາມ. ສົມມຸດວ່າຄຳແນະນຳ ຍົກຕົວຢ່າງງ່າຍໆ ແບບຊື່ຂ້ອຍຊື່ສຸພົດ ສຸພົດເນາະ ສຸພົດ. ຄັນບໍ່ຢາກວ່າສຸພົດ ເຂົາວ່າອ້າຍ ອ້າຍຂ້ອຍ ແປວ່າຂ້ອຍ ຂ້ອຍມັນໄປແທນຄຳວ່າສຸພົດ. ສຸພົດເປັນນາມ ເປັນນາມ ເປັນຄຳນາມ pronoun ອ້າຍ ມັນໄປແທນຄຳວ່າສຸພົດ ເຂົາເອີ້ນວ່າ pronoun ຄວາມລາວວ່າຄຳແທນນາມເນາະ ຄຳແທນນາມ pronoun. ໂຕຕໍ່ໄປເນາະ ໜຶ່ງ ສອງ ສາມ ສີ່ ຫ້າ ໂຕທີຫົກ preposition prepositions prepositions ແມ່ນຄວາມລາວວ່າຄຳອຸພະບົດ ຄຳອຸພະບົດ ມັນຊິບອກທິດທາງ ຫຼືວ່າ on in off ຍົກຕົວຢ່າງເນາະ ຢູ່ທາງເທິງ ທາງໃນ ທາງລຸ່ມ ທາງເທິງ ຢູ່ທາງຂ້າງ ຈັ່ງຊັ້ນນະ. ຍົກຕົວຢ່າງ ຍົກຕົວຢ່າງ ເຮົາກໍຊິມາສອນລາຍລະອຽດໃຫ້ພີ່ນ້ອງໄດ້ຟັງ ວິທີໃຊ້ພ້ອມເນາະ ແມ່ນ position ເນາະ prepositions preposition ແປວ່າຄຳພະຫຸບົດ ຄຳພະຫຸບົດ. Conjunction ກໍເປັນພາກສ່ວນໜຶ່ງຂອງພາສາອັງກິດ. Conjunction ແມ່ນຄຳເຊື່ອມ ຄຳເຊື່ອມ ສົມມຸດວ່າຕໍ່ກັນວ່າ ຂ້ອຍ ແລະ ເຈົ້າ ແລະ ມັນເປັນຄຳເຊື່ອມແມ່ນບໍ່? ພາສາອັງກິດເຂົາເອີ້ນວ່າ conjunction ຂ້ອຍ ແລະ ເຈົ້າ ແລະ ເປັນຄຳເຊື່ອມ ເຈົ້າ ແລະ ຂ້ອຍ ແລະ ມັນເປັນຄຳເຊື່ອມ ເຂົາເອີ້ນວ່າ ຍົກຕົວຢ່າງງ່າຍໆເນາະ and ພາສາອັງກິດວ່າ and ເປັນແລະ ພາສາອັນນີ້ເຂົາເອີ້ນວ່າ conjunction conjunction ແປວ່າຄຳເຊື່ອມໃນປະໂຫຍກຕ່າງໆເນາະ. ອັນນີ້ເປັນໂຕທີເຈັດເນາະ. ໂຕທີແປດ interjection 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 ມັນອ່ານເນາະ interjection ແປວ່າຄຳອຸທອນ ພາສາລາວວ່າຄຳອຸທອນ Oh my God ເນາະ Oh my God ຫຼືວ່າ ໂອ້ພະເຈົ້ານະ ຫຼືວ່າ ຍົກຕົວຢ່າງງ່າຍໆເນາະ ແລ້ວວ່າ wow wow ນະ ປາໂທນະ ປາໂທ ຄວາມລາວວ່າ ປາໂທນະ wow ນະ ພາສາອັງກິດເຂົາເອີ້ນ interjection ຄຳອຸທອນ ຄຳອຸທອນເນາະ ແລ້ວ ouch ouch ຢ່າງເຮົາເຈັບນະ ເຮົາຖືກໜາມ ໜາມທາກ ໜາມແທງເຮົາ ເຂົາວ່າ ouch ພາສາອັງກິດວ່າ ouch ພາສາລາວວ່າ ເອີ ນະ ເຂົາເອີ້ນວ່າ interjection interjection ແປວ່າຄຳອຸທອນ ຄຳອຸທອນພາສາລາວ. ອັນນັ້ນພາກສ່ວນທີແປດ. ພາກສ່ວນທີເກົ້າ ພາສາອັງກິດ ພາສາລາວບໍ່ມີອັນນີ້ ພາສາລາວເຂົາເອີ້ນວ່າຄຳຕໍ່ໜ້າ ຄຳຕໍ່ໜ້າຄຳນາມ. ສົມມຸດວ່າ like a book an apple a an the ພວກນີ້ນະ ເຂົາເອີ້ນວ່າ article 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 ແປວ່າຄຳຕໍ່ໜ້າຄຳນາມ ເພາະວ່າ book ເປັນຄຳນາມ ປຶ້ມຫັ້ນນະ book ເພາະວ່າ apple ໝາກ apple ເຂົາເອີ້ນວ່ານາມຄືກັນ ສິ່ງຂອງ engineer ນັກ engineer ເປັນນັກວິສະວະກອນ ອັນນັ້ນກໍເປັນຄຳນາມຄືກັນເນາະ ກ່ຽວກັບຄົນ. ຄຳວ່າ an engineer an ມັນເປັນ article article engineer ມັນເປັນນາມ ຄຳນາມ. A book a book a book a ຫັ້ນເປັນ article book ແມ່ນປຶ້ມ. ຄວາມລາວບໍ່ມີ ຄວາມລາວບໍ່ມີວ່າປຶ້ມບໍ່ມີ a table ບໍ່ມີ table ໂຕະ table ໂຕະ a house ບໍ່ມີ ບ້ານເຮືອນນີ້ວ່າ house ພາສາລາວບໍ່ ກໍວ່າເຮືອນໂລດ ບໍ່ວ່າ ບໍ່ມີ the ຢ່າໃສ່ຫັ້ນນະ a the an ເນາະ a the an ເຂົາເອີ້ນວ່າ article ຄຳຕໍ່ໜ້າ ຄຳຕໍ່ໜ້າ ຄຳແທນນາມເນາະ ເນາະ. ອັນນີ້ມັນເກົ້າສ່ວນຢູ່ໃນພາສາອັງກິດ ເກົ້າພາກສ່ວນໃນພາສາອັງກິດ ເຂົາເອີ້ນ nine parts of speech ເກົ້າພາກສ່ວນຂອງພາສາ ໃນການປາກເວົ້າພາສາອັງກິດ ມັນມີພວກນີ້ເນາະ. ງ່າຍໆ ອີກໄວໆເທື່ອໜຶ່ງເນາະ noun ຄຳນາມ verb ກິລິຍາ adjective ຄຳຄຸນສັບ ຫຼືວ່າຄຳຂະຫຍາຍນາມ adverb adverb ແປວ່າ ອັນນ່າ ກິລິຍາວິເສດ ກິລິຍາວິເສດ pronoun ຄຳແທນນາມ pronoun preposition preposition ຄຳບຸບພະບົດ conjunction ຄຳເຊື່ອມ conjunction interjection ຄຳອຸທອນ ຄຳອຸທອນ article ແປວ່າຄຳຕໍ່ໜ້າ ຄຳຕໍ່ໜ້ານາມ ຄຳຕໍ່ໜ້ານາມ. ອັນນີ້ແມ່ນພາກສ່ວນສຳຄັນໆໃນພາສາອັງກິດເນາະ ຕ້ອງມີພວກນີ້ປະກອບ ຄ່ອຍຊິເປັນປະໂຫຍກພາສາອັງກິດຂຶ້ນມາ. ເຮົາກໍຊິມາຮຽນແຕ່ລະພວກ ແຕ່ລະພວກ ແລ້ວກໍຊິຕົວຢ່າງໃຫ້ຟັງໃນບົດຮຽນຕໍ່ໆໄປເນາະ. ມີແຕ່ວ່າຂໍໃຫ້ພີ່ນ້ອງຕ້ອງຮູ້ວ່າມີເກົ້າພາກສ່ວນຢູ່ໃນພາສາອັງກິດ ມີເກົ້າພາກທີ່ວ່າປະກອບເປັນພາສາ ການເວົ້າ ການຂຽນເນາະ. ອັນນັ້ນແມ່ນຂັ້ນຕອນທີສາມ ເຮົາຕ້ອງຮູ້ພວກນີ້ເນາະ. ທີໜຶ່ງ ຮູ້ຈັກ ABC ທີສອງ ຮູ້ຈັກພວກກິລິຍາ ຮຽນກັບກິລິຍາ AB ແມ່ນ ກິລິຍາ be ກິລິຍາ do ກິລິຍາ have ຮູ້ຈັກວິທີແຈກ ວິທີໃຊ້ເນາະ. ຕົວທີສາມ ຮູ້ຈັກເຂົ້າໃຈວ່າແຕ່ລະໂຕໃນພາສາອັງກິດໃນນັ້ນ ມັນເປັນພາກສ່ວນໃດຂອງປະໂຫຍກ ພາກສ່ວນໃດຂອງການປາກເວົ້າຂອງພາສາອັງກິດ ມັນກໍມີເນາະ. ພີ່ນ້ອງເຫັນ ພວກເຮົາກໍສົມມຸດວ່າ I ເປັນຫຍັງ I ຄວາມໝາຍວ່າ ໂອ້ ອັນນັ້ນເປັນ pronoun ຄຳແທນນາມນະ. Am ແປວ່າຫຍັງ? Am ແປວ່າ ໂອ້ ນັ້ນເປັນກິລິຍາ be ນະ. I am a teacher ສົມມຸດວ່າ I am a teacher I ຫັ້ນເປັນຄຳແທນນາມ am ແປວ່າກິລິຍາ be a ມັນກໍເປັນ article teacher ມັນກໍເປັນ noun ເນາະ ເປັນນາຍຄູ I am a teacher ຈັ່ງຊັ້ນນະ ພີ່ນ້ອງກໍ ໂອ້ ເຂົ້າໃຈ ຮູ້ຈັກແລ້ວນະ. ເພາະຫຍັງ? ເຮົາກໍຊິໄດ້ຮຽນໄປໃນໂຕເລີຍ ມັນກໍຮຽນໄປໃນໂຕພາສາອັງກິດເລີຍ ເພາະ ໂອ້ ເຮົາຮູ້ຈັກວ່າແຕ່ລະຄຳແຕ່ລະອັນໃນຫັ້ນ ມັນໝາຍຄວາມວ່າແນວໃດ ຫຼືວ່າເປັນພາກສ່ວນໃດຂອງພາສາອັງກິດເນາະ. ເຮົາຊິມາສອນພີ່ນ້ອງ ຕົວທີສີ່ເນາະ ຂັ້ນຕອນທີສີ່ນີ້ແມ່ນຮຽນກ່ຽວກັບ tenses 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 tense ມັນມີ ໃນພາສາອັງກິດມີ 12 tense 12 tenses 12 ອັນເນາະ. ຍົກຕົວຢ່າງມາໃຫ້ພີ່ນ້ອງເບິ່ງ ມັນມີ present tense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  ຜົມບໍ່ໄດ້ຂຽນເບິດເນາະ ຂຽນມັນເປັນກະດານມັນບໍ່ຫຼາຍນະ. Present tense ແມ່ນປັດຈຸບັນນະການເນາະ ປັດຈຸບັນນະການ ພາສາອັງກິດມີປັດຈຸບັນນະການ present tense ອະດີດຕະການ past tense past tense ອະດີດຕະການ future tense future tense ອະນາຄົດຕະການ future tense ອະນາຄົດຕະການ future past present future tense ອະນາຄົດເນາະ present continuous present continuous tense ແປວ່າ ອັນນີ້ກຳລັງເຮັດນະ ເອີ້ນວ່າປັດຈຸບັນນະການທີ່ວ່າກຳລັງເຮັດ ກຳລັງເນາະ ກຳລັງດຳເນີນຢູ່ເນາະ. Past continuous ແປວ່າຜ່ານມາແລ້ວ ອະດີດຕະການທີ່ວ່າກຳລັງດຳເນີນຢູ່ໃນອະດີດຕະການ ກຳລັງເປັນຢູ່ໃນອະດີດຕະການ. ສົມມຸດວ່າ I was talking yesterday I was talking yesterday ຂ້ອຍໄດ້ກຳລັງເວົ້າມື້ວານນີ້ I was talking yesterday ຍົກຕົວຢ່າງເນາະ. ອັນນັ້ນເຂົາເອີ້ນວ່າ past continuous tense ອັນນີ້ present continuous tense I am teaching right now I am teaching ຂ້ອຍກຳລັງສອນພາສາອັງກິດຢູ່ I am teaching English I am teaching English ຂ້ອຍກຳລັງສອນພາສາອັງກິດ ກຳລັງເຮັດຢູ່ດຽວນີ້ ເຂົາເອີ້ນວ່າ present continuous tense ອັນນີ້ past continuous tense ແລ້ວກໍມີ present perfect tense ເນາະ ກໍມີຫຼາຍໆ ຂ້າພະເຈົ້າວ່າມີ 12 ອັນເນາະ. ອັນນີ້ມາຕົວຢ່າງໃຫ້ພີ່ນ້ອງໄດ້ເບິ່ງ ສຳຄັນ ເພາະວ່າຕ້ອງເຂົ້າໃຈໃສ່ພວກນີ້ວ່າຄວາມໝາຍ present tense past tense future tense ແຕ່ລະ tense ມັນຕ່າງກັນແນວໃດ ແລ້ວກໍໂຄງສ້າງຕ່າງກັນແນວໃດນະ. ພີ່ນ້ອງກໍໄປຮຽນ ເຮົາກໍສອນມາແລ້ວເນາະ ບາງຢ່າງບາງອັນໃນນີ້ເຮົາກໍໄດ້ສອນມາແລ້ວເນາະ present tense ຫຼືວ່າ present perfect tense. ນີ້ພີ່ນ້ອງ ອັນນີ້ເປັນຂັ້ນຕອນທີສີ່ ການຮຽນພາສາອັງກິດເນາະ ຕ້ອງເຂົ້າໃຈພວກ tense ແລ້ວກະໂຄງສ້າງມັນ ແລ້ວກະວິທີໃຊ້ ວິທີໃຊ້ວ່າມັນໄປໃຊ້ຕອນໃດນະ. ອັນນີ້ມັນຂຶ້ນນຳເວລາ ແລ້ວກະຂຶ້ນນຳສະຖານະການ ແລ້ວກະເວລາເຮົາໃຊ້ ຕ້ອງໃຊ້ມັນຖືກຕາມ tense ແລ້ວໃຊ້ພາສາອັງກິດມັນມີ tense tenses ແບບວ່າເນາະ ອັນນີ້ present tense ປັດຈຸບັນນະການ past tense ອະດີດຕະການ future tense ອະນາຄົດຕະການ. ອັນນີ້ມັນຫຼັກໆເນາະ ຫຼັກໆ ມີປັດຈຸບັນນະການ ອະນາຄົດຕະການ ອະນາຄົດຕະການ ແລະກະອະດີດຕະການ. ອັນນີ້ມັນກຳລັງເຮັດ present continuous ທີ່ວ່າກຳລັງເຮັດໃນປັດຈຸບັນ. ອັນນີ້ກໍກຳລັງເຮັດ ຕອນເຮັດທີ່ຜ່ານມາແລ້ວ ແຕ່ວ່າເປັນ past continuous tense. ສຳຄັນແມ່ນພວກພີ່ນ້ອງຕ້ອງເຂົ້າໃຈພວກນີ້ເນາະ ໄປເຂົ້າໃຈ. ອັນນີ້ແມ່ນຂັ້ນຕອນທີສີ່ ການຮຽນພາສາອັງກິດ. ຂັ້ນຕອນສຸດທ້າຍເນາະ ສຸດທ້າຍ ຕາມຄວາມຄິດຂອງບ່າວລາວ USA ນີ້ແມ່ນຕ້ອງໄດ້ອ່ານ ອ່ານຫຼາຍໆເນາະ read a lot to learn vocabularies and notice how the writer constructs sentences. ຄວາມໝາຍວ່າອ່ານຫຼາຍໆ read a lot read a lot to learn ອ່ານຫຼາຍໆເພື່ອຈະຮຽນ vocabularies vocabulary ແປວ່າຄຳສັບຫຼາຍໆ vocabularies ອັນນີ້ຈຳນວນຫຼາຍນະ vocabularies and ແລະ and ແລະ notice ສັງເກດ notice ສັງເກດ how the writer constructs sentences ສັງເກດວ່ານັກຂຽນ writer ວ່ານັກຂຽນ ວ່າເຂົາເຈົ້າຂຽນປະໂຫຍກແນວໃດ ຂຽນປະໂຫຍກ ເຮົາກໍໄປສັງເກດເບິ່ງວ່າເຂົາເຈົ້າຂຽນຈັ່ງໃດນະ. ເຮົາອ່ານແລ້ວເຮົາຊິຮູ້ຈັກຄຳສັບໄດ້ຂຶ້ນມາ ແລ້ວກໍສັງເກດເບິ່ງວ່າເຂົາເຈົ້າຂຽນຈັ່ງໃດເນາະ. ອັນນີ້ເປັນ ຖ້າເຮົາຮຽນພວກນີ້ມັນຊິເກັ່ງໃນການຂຽນເນາະ ໃນການຂຽນ. ການເວົ້ານີ້ກໍຕ່າງຫາກ ມັນຮຽນການເວົ້າ ການເວົ້ານີ້ສ່ວນໃຫຍ່ກໍຕ້ອງໄດ້ໄປຝຶກຊ້ອມເວົ້າຄົນດຽວກ່ອນກໍໄດ້. ເຮົາເອົາໄອເດຍຕົວໜຶ່ງຂຶ້ນມາເນາະ ອັນນີ້ມັນໄອເດຍ ເອົາຄວາມຄິດອັນໜຶ່ງຂຶ້ນມາ ຍົກຕົວຢ່າງວ່າກ່ຽວກັບເລື່ອງເຕະບານເນາະ ເຮົາກໍເວົ້າໄປຈັກນາທີໜຶ່ງ ເຮົາເອົາໂມງມາຕັ້ງນີ້ ແລ້ວກໍເວົ້າໄປນາທີໜຶ່ງໃນພາສາອັງກິດ ເວົ້າໄປຄົນດຽວວ່າ ຂ້ອຍມັກເຕະບານ ຂ້ອຍມັກເຕະບານເນາະ I like to watch soccer ຂ້ອຍມັກເບິ່ງເຕະບານ. ເວົ້າຕໍ່ໄປບໍ່ໃຫ້ຢຸດ ວ່າໃຫ້ຄວາມແຕກຕ່າງໄປ ວ່າຂ້ອຍມັກເບິ່ງເຕະບານ ນັກເຕະທີ່ຂ້ອຍມັກທີ່ສຸດແມ່ນເນມາ ລາວເຕະເຂົ້າ 1990 ຈັ່ງຊີ້ນະ ແບບຂ້ອຍເບິ່ງຕອນນັ້ນ ຂ້ອຍກຳລັງເບິ່ງກັບໝູ່ຂ້ອຍຢູ່ເດີ່ນບານ ຫຼືວ່າຢູ່ໃນໂທລະທັດຈັ່ງຊີ້ນະ ຂ້ອຍດີໃຈຫຼາຍທີ່ເນມາເຕະເຂົ້າຈັ່ງຊີ້ນະ. ເປັນໄອເດຍທີ່ວ່າໃກ້ໆກັນ ແຕ່ວ່າຈະເອົາ ຖ້າເຮົາໄປເວົ້າເປັນພາສາອັງກິດ ເວົ້າໄປຈັກນາທີໜຶ່ງ ເວົ້າໄປເລື້ອຍໆ ບໍ່ຢຸດ ເອົາຄວາມຄິດຈັ່ງຊີ້ໄປເຮັດກ່ຽວກັບພາສາອັງກິດ ແລ້ວມັນກໍຊິໃຫ້ທ່ານເວົ້າ ການເວົ້າເກັ່ງຂຶ້ນ ການເວົ້າເກັ່ງຂຶ້ນເນາະ ເນາະ. ອັນນັ້ນແມ່ນວິທີຮຽນພາສາອັງກິດວ່າຊັ້ນໄປນະ ການນັ້ນຢາກໃຫ້ເວົ້າເກັ່ງວ່າຊັ້ນໄປ ໃຫ້ເອົາຄວາມຄິດອັນແນວໃດແນວໜຶ່ງຂຶ້ນມາ ຍົກຕົວຢ່າງວ່າ ຫ້າວິທີທາງເນາະ ທີ່ທ່ານສາມາດນຳໄປໃຊ້ເນາະ ໃນການຮຽນພາສາອັງກິດເນາະ ຫ້າວິທີທາງທີ່ບ່າວລາວ USA ຄິດວ່າຊິໃຫ້ພີ່ນ້ອງຮຽນພາສາອັງກິດໄດ້ເນາະ ຕ້ອງໄດ້ເຂົ້າໃຈພວກນີ້ທີ່ຂ້າພະເຈົ້າໄດ້ເວົ້າມາເນາະ ອັນທີໜຶ່ງ ທີສອງ ທີສາມ ທີສີ່ ທີຫ້າ ແລ້ວກໍໄປຮຽນອ່ານຫຼາຍໆ ອ່ານຫຼາຍໆ ເຂົາຊິໄດ້ຮູ້ຈັກວ່າຄຳສັບຫຼາຍໆຂຶ້ນມາເນາະ ຮູ້ຈັກຄຳສັບຫຼາຍໆຂຶ້ນມາ ແລ້ວກໍຮູ້ຈັກວ່າເບິ່ງ ສັງເກດເບິ່ງວ່ານັກຂຽນເຂົາເຈົ້າຂຽນຈັ່ງໃດເນາະ. ເຮົາກໍ ຫຼັງຈາກເຮົາຮູ້ຈັກພວກນີ້ແລ້ວ ເຮົາກໍຊິເຂົ້າໃຈເນາະ ວ່າ ໂອ້ ເຂົາເຈົ້າຂຽນຈັ່ງຊັ້ນເນາະ ຕອນນີ້ຂຽນຈັ່ງຊັ້ນຫັ້ນນະ. ຖ້າເຮົາບໍ່ເຂົ້າໃຈພວກນີ້ ໂຄງສ້າງຕ່າງໆ ເຮົາກໍຊິບໍ່ຮູ້ຈັກສັງເກດ. ຖ້າເຮົາເຂົ້າໃຈໜ້ອຍໜຶ່ງແລ້ວ ບັດນີ້ໄປອ່ານເບິ່ງ ເຮົາຊິຮູ້ຈັກສັງເກດວ່າ ໂອ້ ເຂົາຂຽນຈັ່ງຊີ້ເນາະ ຫັ້ນນະ. ອັນນັ້ນກໍແມ່ນວິທີຮຽນເນາະ ຖ້າຮຽນພວກນີ້ກໍຊິຂຽນເກັ່ງ ຂຽນເກັ່ງ ແລ້ວກໍອ່ານໄດ້ເຂົ້າໃຈ. ບັດວິທີການເວົ້ານີ້ມັນຄືຂ້າພະເຈົ້າເວົ້າມາເນາະ ໃຫ້ພີ່ນ້ອງໄປເອົາສິ່ງໃດສິ່ງໜຶ່ງຂຶ້ນມາ ຍົກຕົວຢ່າງວ່າມັກເບິ່ງເຕະບານ ທີ່ກໍເວົ້າເລື່ອງເຕະບານໄປ ຄືວ່າເວົ້າວ່າຂ້ອຍເບິ່ງເຕະບານມື້ນັ້ນກັບໝູ່ຂ້ອຍ ຂ້ອຍເຫັນນັກເຕະທີ່ເກັ່ງ ຊື່ວ່າ ຊື່ເນມາ ເວົ້າ ສົມມຸດຍົກຕົວຢ່າງ ເຕະເຂົ້າປະຕູ ສອງປະຕູມື້ນັ້ນ ຂ້ອຍດີໃຈຫຼາຍ ຂ້ອຍຢາກໃຫ້ມື້ນັ້ນກັບມາເປັນມື້ນີ້ອີກ ຈັ່ງຊີ້ ເວົ້າຫັ້ນນະ ງ່າຍໆ ສົມມຸດຍົກຕົວຢ່າງເນາະ ແລ້ວກໍ ແຕ່ວ່າເວົ້າເປັນພາສາອັງກິດເນາະ ເວົ້າເປັນພາສາອັງກິດ. ຫຼັງຈາກນັ້ນພີ່ນ້ອງກໍລືມຄືນກັບໄປກັບມາອີກເນາະ. ອັນນີ້ແມ່ນຍົກຕົວຢ່າງ ອັນນັ້ນຊິໃຫ້ພີ່ນ້ອງຮຽນເວົ້າໃນອັນພາສາອັງກິດໃນຕົວເອງ ຫຼືວ່າດ້ວຍຕົວເອງໃຫ້ເກັ່ງຂຶ້ນເນາະ. ເອົາ ອັນນັ້ນກໍແມ່ນບົດຮຽນທີ 45 ເນາະ ມາແນະນຳການຮຽນພາສາອັງກິດຈາກບ່າວລາວ USA ເນາະ. ມື້ໜ້າກໍພໍ້ກັນໃໝ່. ເອົາ ມື້ນີ້ສະບາຍດີເນາະ.